ຄ້ອຍຄ່ຳຍາມແລງຂອງອີກວັນໜຶ່ງ ມາຮອດອີກແລ້ວ. ເວລານີ້ມັນຊ່າງຜ່ານໄປໄວເນາະ ຄືວ່າແປັບດຽວໜຶ່ງຕື່ນຂຶ້ນມາ ຮອດເວລາຍາມແລງອີກແລ້ວ. ເບິດໄປເຄິ່ງໜຶ່ງຂອງອີກວັນ. ເວລາດຽວນີ້ມັນຊ່າງຜ່ານໄປໄວ. ມັນໜ້າຈະເປັນເວລາຂອງຜູ້ໃຫຍ່. ເວລາຂອງຜູ້ໃຫຍ່ນີ້ເປັນເວລາທີ່ວ່າຜ່ານໄປໄວຫຼາຍ. ບໍ່ຄືເວລາຕອນທີ່ເຮົາເປັນເດັກນ້ອຍ ເຮົາບໍ່ໄດ້ຄິດເລື່ອງຫຍັງ ເຮົາຄິດແຕ່ວ່າຫຼິ້ນຢ່າງດຽວ ເຮົາບໍ່ໄດ້ຄິດວ່າຊິຫາເງິນຫາຄຳ ມາຕື່ນມາເຮັດຈັ່ງໃດຊິມີຢູ່ມີກິນ ເຮົາບໍ່ໄດ້ຄິດແນວນັ້ນ. ຕອນຍັງນ້ອຍເຮົາຄິດແຕ່ວ່າເຮົາໄດ້ຫຼິ້ນກໍພໍໃຈແລ້ວ ບໍ່ໄດ້ຄິດວ່າເຮົາຊິລ່ຳຊິລວຍ. ຕອນຍັງນ້ອຍແມ່ນເກືອກຂີ້ຕົມຢູ່ ດຽວນີ້ໃຫຍ່ມານີ້ເຮົາບໍ່ໄດ້ເກືອກຂີ້ຕົມນະ ໃຊ້ເວລາແຕ່ວ່າຫາເງິນຫາຄຳ ໃຊ້ໄປແປັບດຽວ ຮູ້ສຶກວ່າເບິດໄປອີກວັນໜຶ່ງລະ.